45 ອົງສາ. ເຮົາມາເບິ່ງກັນເລີຍເນາະ ວ່າມັນຈະມີຈັກຮູບ. ເຊິ່ງບົດໂຈດເພິ່ນໃຫ້ມາແມ່ນອານຟາເທົ່າກັບ 45 ອົງສາ. ຕາມສູດແມ່ນ n ເທົ່າກັບ 360 ສ່ວນໃຫ້ອານຟາລົບ 1 ເທົ່າກັບ 360 ສ່ວນໃຫ້ 45 ລົບ 1 ເທົ່າກັບ 8 ລົບ 1 ເທົ່າກັບ 7. ເຮົາມາເບິ່ງວ່າຮູບນີ້ຊິມີເຈັດຮູບແທ້ຫຼືບໍ່. A0 ແມ່ນຈຸດເຄິ່ງກາງຂອງໜ້າແວ່ນທີໜຶ່ງ ແລະ ໜ້າແວ່ນທີສອງ, ເຊິ່ງວ່າ A0 ກະທົບໃສ່ໜ້າແວ່ນທີໜຶ່ງ ຈະໄດ້ແສງສະທ້ອນແມ່ນ A1. ຫຼັງຈາກນັ້ນ A1 ສາຍລົງມາກະທົບໃສ່ໜ້າແວ່ນທີສອງ ແມ່ນຕັ້ງສາຍໜ້າແວ່ນທີສອງ ມັນຈະມີແສງສະທ້ອນແມ່ນ A2. ຫຼັງຈາກນັ້ນ A2 ກະທົບໃສ່ໜ້າແວ່ນທີໜຶ່ງ ແມ່ນຈະໄດ້ແສງສະທ້ອນແມ່ນ A3 ແມ່ນຈະໄດ້ຮູບທີສາມ. ຫຼັງຈາກນັ້ນຮູບທີສາມກະທົບໃສ່ໜ້າແວ່ນທີສອງ ຈະໄດ້ແສງສະທ້ອນແມ່ນ A7. ກໍລະນີທີສອງ A0 ກະທົບໃສ່ໜ້າແວ່ນທີສອງ ຕັ້ງສາກຢູ່ໜ້າແວ່ນທີສອງ ແສງສະທ້ອນຈະໄດ້ A4 ຮູບທີສີ່ເນາະ. ຫຼັງຈາກນັ້ນ A4 ກະທົບໃສ່ໜ້າແວ່ນທີໜຶ່ງ ແສງສະທ້ອນຈະໄດ້ A5 ຢູ່ຫຼັງແວ່ນທີໜຶ່ງ. ຫຼັງຈາກນັ້ນ A5 ກະທົບໃສ່ໜ້າແວ່ນທີສອງ ຈະໄດ້ແສງສະທ້ອນຢູ່ຫຼັງແວ່ນທີສອງເປັນ A4. A4 ກະທົບໃສ່ໜ້າແວ່ນທີໜຶ່ງ ແລະ ຈະໄດ້ແສງສະທ້ອນຢູ່ A7 ແມ່ນຈຸດຕັດກັນມັນແມ່ນຢູ່ A7 ເນາະ. ເຊິ່ງວ່າໃນຮູບຕົວ